ພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງໄດ້ມີການແຕ່ງຕັ້ງທ່ານ ສອນໄຊ ສີສົມພັນ ມາເປັນຫົວໜ້າພະແນກຜູ້ໃໝ່ ແລະ ໄດ້ຍົກຍ້າຍທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຜູ້ເກົ່າໄປປະຈຳການຢູ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ. ພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ຢູ່ທີ່ພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານໃຫ້ຮູ້ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຄວາມຮັບຜິດຊອບຂອງຕົນ ຕະຫຼອດໄລຍະເວລາເກືອບ 2 ປີທີ່ໄດ້ຮັບມອບໝາຍເປັນຫົວໜ້າພະແນກ, ເຊິ່ງໄດ້ມີຜົນງານໃນຫຼາຍດ້ານ. ຈາກນັ້ນ, ຄະນະຈັດຕັ້ງນະຄອນຫຼວງວຽງຈັນກໍໄດ້ຂຶ້ນຜ່ານຂໍ້ຕົກລົງເລກທີ 95/ຈນວ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ເຊິ່ງຕົກລົງຍົກຍ້າຍທ່ານນາງ ວຽງພອນ ແກ້ວຄູນສີ ກຳມະການພັກ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ຈາກນັ້ນໄດ້ຜ່ານຂໍ້ຕົກລົງສະບັບເລກທີ 104/ຈນວ ລົງວັນທີ 23 ມັງກອນ 2026 ວ່າດ້ວຍການແຕ່ງຕັ້ງທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ ມາເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ພ້ອມທັງເປັນເລຂາຄະນະພັກຮາກຖານພະແນກດັ່ງກ່າວ. ຈາກນັ້ນໃນພິທີກໍໄດ້ມີການມອບຮັບຂໍ້ຕົກລົງ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນຜູ້ໃໝ່, ໂດຍຊ້ອງໜ້າຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນ, ປະທານຄະນະກຳມະການປົກຄອງເມືອງ, ຫົວໜ້າຫ້ອງການ, ພະນັກງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນຕອນທ້າຍຂອງພິທີ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນກໍໄດ້ມີຄຳເຫັນໂອ້ລົມ ດ້ວຍເນື້ອໃນບາງຕອນກ່າວໃຫ້ຮູ້ວ່າ, ເພື່ອເປັນການຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ໂດຍມີການສັບຊ້ອນວຽກງານທີ່ເປັນການປັບປຸງທາງດ້ານບຸກຄະລາກອນໃນຂັ້ນຊີ້ນຳນຳພາໃຫ້ມີຫຼາຍບົດຮຽນ, ມາດຖານທີ່ແຕກຕ່າງ, ເຮັດໃຫ້ບຸກຄະລາກອນຂັ້ນນຳມີຄວາມຮູ້ຄວາມສາມາດຮອບດ້ານ ເພື່ອນຳພາວຽກງານຕ່າງໆໄດ້ຢ່າງຖືກຕ້ອງຄ່ອງຕົວ ຕາມໜ້າທີ່ການເມືອງທີ່ພັກ ແລະ ລັດມອບໝາຍ. ດັ່ງນັ້ນຈຶ່ງໄດ້ມີພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນຂຶ້ນໃນມື້ນີ້. ສະນັ້ນຂໍຮຽກຮ້ອງໃຫ້ຜູ້ທີ່ຖືກແຕ່ງຕັ້ງໃໝ່ ຈົ່ງໄດ້ນຳເອົາໃຈໃສ່ສຶກສາຮຽນຮູ້ຈາກວຽກງານທີ່ໄດ້ຮັບມອບໝາຍຢ່າງເລິກເຊິ່ງ ແລະ ເຖິງຖອງ, ເອົາໃຈໃສ່ນຳພາຊີ້ນຳອ້າຍນ້ອງພະນັກງານ, ບັນດາຂະແໜງການ, ກອງວິຊາການ, ຫ້ອງການຂອງເມືອງ ທີ່ຢູ່ໃນຄວາມຮັບຜິດຊອບໄດ້ເຄື່ອນໄຫວວຽກງານຢ່າງມີຜົນສຳເລັດ, ເຮັດໃຫ້ວຽກງານວັດທະນະທຳ ແລະ ການທ່ອງທ່ຽວຂອງນະຄອນຫຼວງວຽງຈັນໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ກາຍເປັນຈຸດໝາຍປາຍທາງໃຫ້ແກ່ນັກທ່ອງທ່ຽວ ໄປພ້ອມກັບການຂຸດຄົ້ນທ່າແຮງທາງດ້ານວັດທະນະທຳທີ່ເປັນເອກະລັກຂອງຊາດ, ເວົ້າລວມເວົ້າສະເພາະຂອງນະຄອນຫຼວງວຽງຈັນ ກາຍເປັນສິ່ງດຶງດູດການທ່ອງທ່ຽວ, ມີຄວາມສະຫງົບປອດໄພ, ເກີດຄວາມປະທັບໃຈແກ່ນັກທ່ອງທ່ຽວທີ່ໄດ້ມາແລ້ວຢາກກັບຄືນມາອີກຄັ້ງ.